ສະບາຍດີ ສະບາຍດີທ່ານຍິງທ່ານຊາຍເນາະ ທີ່ວ່າເປັນ ມີບັນຫາເນາະ ກ່ຽວກັບໂລກຕິດຕໍ່ທາງເພດສຳພັນ ຈະໄປຕິດເຊື້ອລາກ່ຽວກັບໜອງໃນ ຫອນໄກ່ ຫຼືວ່າຊີຟີລິກເນາະ. ຖ້າວ່າເປັນແລ້ວ ອາການມັນກໍຈະມີໜອງໄຫຼອອກມາ ມີຕຸ່ມຜື່ນ ແລ້ວກະມີຕຸ່ມໃຫຍ່ຂຶ້ນມາເລີຍເນາະ ມີອາການເຈັບຕັ້ງແຕ່ບ່າໄຫຼ່ຈ່ອງໄປຫາຕົ້ນແອວ ຫຼືວ່າໄປຫາຕົ້ນຂາ ແລ້ວກະມີອາການເຈັບທ້ອງເນາະ ມີອາການວິນຫົວ ແລ້ວກະເມື່ອຍເນາະ. ສຳລັບຄົນທີ່ເປັນກ່ຽວກັບໂລກຕິດຕໍ່ທາງເພດສຳພັນພວກນີ້ເນາະ ຖ້າວ່າເປັນມາດົນ ເປັນຊຳເຮື້ອ ເປັນມາຫຼາຍແບບນີ້ ຮັກສາແນວໃດກໍບໍ່ດີເນາະ. ແລ້ວກະສຳລັບຜູ້ຍິງທີ່ເປັນຕົກຂາວ ຄັນ ມີອາການແສບ ແລ້ວກະມີຕຸ່ມຕາມອະໄວຍະວະເພດ ໂຕນີ້ແມ່ນຮັກສາແນວໃດກໍບໍ່ດີ ຮັກສາແນວໃດກໍບໍ່ເຊົາ ແມ່ນມາປຶກສານຳເຮົາທາງເພຈໂຕນີ້ເລີຍເນາະ. ບໍ່ວ່າຈະເປັນໃນການຮັກສາ ການກິນ ແລ້ວກະຄະລຳອາຫານ ແມ່ນຖ້າວ່າເປັນແມ່ນປຶກສານຳເຮົາໄດ້ເລີຍເນາະ ເພາະວ່າເຮົາມີໂຕ PP Happy One ໂຕນີ້ເນາະ ໃນການຮັກສາກ່ຽວກັບຂັບເຊື້ອລາໃນຮ່າງກາຍອອກມາ ແລ້ວກະສ້າງພູມຕ້ານທານຢູ່ໃນຮ່າງກາຍຂອງເຮົາໃຫ້ກັບມາດີຂຶ້ນອີກເທື່ອໜຶ່ງເນາະ. ຖ້າວ່າທ່ານໃດເປັນແມ່ນຢາກປຶກສານຳເຮົາ ສາມາດໂທສອບຖາມນຳເຮົາໄດ້ເລີຍນຳເບີ 594-121 ເນາະ ຈະໂທ ຫຼືວ່າ WhatsApp ກໍໄດ້ເນາະ ຫຼືວ່າອິນບັອກຫາເຮົາທາງເພຈໄດ້ເລີຍເນາະ.